ຮາໂລ ບົງຊູ ສະບາຍດີເພື່ອນໆທຸກຄົນ. ມື້ນີ້ທ່ານໝໍອານົງພາມາກິນນີ້ທຸກຄົນ ອະງຸ່ນທຸກຄົນ. ນີ້ທຸກຄົນ ສະຫຼັດອະງຸ່ນມື້ນີ້ນະ. ມື້ນີ້ກິນອາຫານກຣີນທຸກຄົນ ບໍ່ໄດ້ຜັດແຊບທຸກຄົນ. ພາມາກິນໝາກໄມ້ມື້ນີ້ທຸກຄົນ. ມາ ມື້ນີ້ບໍ່ໄດ້ແຊບເດີທຸກຄົນ. ມື້ນີ້ຈະກິນສະວິດ ກິນອາຫານດີເຊີດທຸກຄົນ. ກິນກັບໂຢເກີດເນາະ. ມື້ນີ້ຈະເອົາໂຢເກີດມາສາມລົດເນາະທຸກຄົນ. ອັນນີ້ຈະລົດອັນທັນຍະພືດ ອັນນີ້ລົດສະຕໍເບີຣີທຸກຄົນ ສະຕໍເບີຣີ ແລ້ວກະອັນນີ້ລົດລິນຈີທຸກຄົນ ລົດລິນຈີຂອງອັນດັດມິວທຸກຄົນ. ບໍ່ໄດ້ໂຄສະນາເດີທຸກຄົນ ແຕ່ເອົາມາກິນກັບອັນສະຫຼັດຊື່ໆທຸກຄົນ ເອົາມາກິນກັບອັນອະງຸ່ນຊື່ໆທຸກຄົນ. ມາ ກິນກັນເລີຍທຸກຄົນ. ເປັນຄົນມັກກິນໝາກໄມ້ ແລ້ວກະມັກກິນຜັກເນາະ ເປັນຄົນມັກກິນຜັກໝາກໄມ້ນີ້ແຫຼະທຸກຄົນ. ລອງລົດອັນລິນຈີລອງເບິ່ງທຸກຄົນ ຊິແຊບບໍ່ນີ້ ຊິຜ່ານບໍ່ທຸກຄົນ? ຜ່ານຢູ່ທຸກຄົນ ຫວານໆ ສົ້ມໆ. ອັນນີ້ລົດສະຕໍເບີຣີເນາະ. ຜ່ານຢູ່ທຸກຄົນ ແຊບຢູ່ເດ້. ອັນນີ້ລົດທັນຍະພືດທຸກຄົນ ກິນເພື່ອສຸຂະພາບທຸກຄົນ. ກິນໝາກໄມ້ ກິນຜັກໝາກໄມ້ຫຼາຍ ດີຕໍ່ສຸຂະພາບທຸກຄົນ. ແຄບໜ້າຈໍເລີຍທຸກຄົນ. ສາຕ່າງຫູ ເປັນຄົນມັກສາຕ່າງຫູໃຫຍ່ໆນະ ສາຕ່າງຫູໄດ້ເລີຍທຸກຄົນ ຫູຂາດເລີຍທຸກຄົນ. ລອງພວງໃຫຍ່ທຸກຄົນ. ຫວານ. ລົດທັນຍະພືດມັນກໍຈະມີໝາກຖົ່ວເນາະທຸກຄົນ ໝາກຖົ່ວແລ້ວກໍສາລີ. ແຊບຫຼາຍທຸກຄົນ ມື້ນີ້ເອົາມາຍົວນ້ຳລາຍເທົ່ານີ້ທຸກຄົນ ມື້ໜ້າພົບກັນໃໝ່ ບາຍ ໂອເດີ ຢ່າລືມຝາກກົດໄລກົດແຊເດີ.